ສະຫວັດດີພີ່ນ້ອງປ້ອງປາຍນະຄັບ. ຢູ່ລາວໂດນຊິເວົ້າພີ່ນ້ອງປ້ອງປາຍ ເຂົາລືມຄາວເລີຍ. ສະຫວັດດີພີ່ນ້ອງປ້ອງປາຍ. ວັນນີ້ເຮົາຢູ່ກັບບ່າວມືດນະຄັບ ໜຶ່ງໃນຫ້າຜູ້ທີ່ຕິດຢູ່ໃນຖ້ຳພະເຈົ້ານະຄັບ. ມື້ນີ້ນ້ອງເຮັດກັບເຂົ້າມາສູ່ກິນ ເອົາມາສົ່ງຮອດໜ້າຖ້ຳ. ທັກທາຍທັງເຈັດທ່ານກ່ອນນະຄັບ. ເປີດໄລຟ໌ມາພັກໜຶ່ງ ດຽວລໍແປັບໜຶ່ງ 16 ຄົນແລ້ວ. ຄອມເມັນຂຶ້ນບໍ່ຄັບ? ຮະ? ຄອມເມັນຂຶ້ນຍັງຄັບ? ຄອມເມັນບໍ່ຂຶ້ນເດ້. ອັນໄລຟ໌ສົດຜົມຈະເປັນແປກໆແດ່ຢູ່ເດີ ຄອມເມັນບໍ່ຄ່ອຍເຫັນ. ອັນນີ້ນ້ອງມືດນະຄັບ ໜຶ່ງໃນຫ້າຜູ້ຕິດຖ້ຳນະຄັບ. ທັກທາຍພີ່ນ້ອງປ້ອງປາຍ ບຸ້ຍ ປ້ອງປາຍວ່າຊັ້ນ. ມັນເປັນຫຍັງບໍ່ມີຄອມເມັນອີ່ຫຼີ? ເບິ່ງໃຫ້ແດ່ເດີ. ອັນ 192 ສະຫວັດດີຄັບ ທັກທາຍຄັບ. ດີເລຫຼາຍວິຢູ່. ອໍ ມື້ນີ້ເຫັນຄອມເມັນໄໝ? ສະຫວັດດີຄັບອາຈານ ສົ່ງກຳລັງໃຈໃຫ້ເຖິງທີ່ທຳງານນະຄັບ. ຄອມເມັນຂຶ້ນ ວ່າເບິ່ງໄວ້ໂລດ. ອັນນີ້ນ້ອງມືດນະຄັບ. ບ້ານຫຍັງກໍມືດ? ບ້ານນ້ຳພາໃຫຍ່. ບ້ານນ້ຳພາ ນ້ຳພາໃຫຍ່. ນ້ຳພາໃຫຍ່ ຢູ່ເມືອງ ລ່ອງແຈ້ງ. ລ່ອງແຈ້ງ. ສະບາຍດີພີ່ນ້ອງ ສະບາຍດີ. ກົດແຊນີ້ສາມຄົນນ້ອງນີ້. ມື້ນີ້ນ້ອງກະເຮັດກັບເຂົ້າມາສູ່ກິນ ເຮັດເລືອດແປງບໍ່ເອີ້ນ? ແມ່ນ ເລືອດແປງເປັດ. ເລືອດແປງເປັດ. ມື້ວານລົງໄປເປີດທາງສູບນ້ຳ ໄປພໍ້ເພິ່ນອອກຈາກໂຮງພະຍາບານພໍດີ ເພິ່ນຊິກັບບ້ານຫັ້ນນະ ເພິ່ນກໍເລີຍວ່າແລ່ນເຂົ້າມາກອດ ເພິ່ນຊິເຮັດເລືອດແປງມາສູ່ກິນ. ສະບາຍດີ. ແນວກິນແລງກັນນີ້ແຫຼະ ເພິ່ນນີ້ເຮັດລາບເປັດ ເຮັດເລືອດແປງມາສູ່ກິນ. ພາສາລາວອ່ານຊ່ອຍແດ່. ຈິງໆ ອ່ານລາວໄດ້ຢູ່ເດ້ ແຕ່ວ່າຢ່າພິມຫຼາຍເດີ ຕາລາຍ. 724 ທ່ານຄັບ ສະຫວັດດີຄັບ. 724 ທ່ານ ສະຫວັດດີຄັບ. ເອົ້າ ມີຜູ້ໃດຢາກຖາມ ສອບຖາມນ້ອງມືດບໍ່ວ່າ ການທີ່ໄປຕິດຢູ່ໃນຖ້ຳ ມັນເປັນຈັ່ງໃດ? ເປັນຍັງໄງບ້າງຄະ ຢູ່ທີ່ລາວ ດູແລສຸຂະພາບດ້ວຍນະຄະ. ໂອ້ ຢູ່ລາວກະຢູ່ດີສຳບາຍຢູ່ ນອນຢູ່ໜ້າຖ້ຳກັນຢູ່ນີ້ລະ ບໍ່ໄດ້ໄປໃສມາໃສ 900 ແລ້ວ ນອນຢູ່ໃນປ່າໃນເຂົານີ້ລະ. ສະຫວັດດີຄັບ ສະຫວັດດີຄັບ. ດາກໂຄ້ງຄືແທ້ຈ້ະ ສະຖິຕິ 1000 ແທນທີ່ຊິຖາມເຂົາ ມາທວງດ່າກັນ. ເອົາ ຜົມຊິຖາມນ້ອງມືດເດີ ອັນເລື່ອງໄປຕິດໃນຖ້ຳມື້ນັ້ນ ມື້ນັ້ນ ທີ່ເຂົ້າໄປໃນຖ້ຳນີ້ ໄປຕັ້ງແຕ່ວັນທີເທົ່າໃດ? ວັນທີ 18 18 ເດືອນ ເດືອນ 5 ເດືອນ 5 ເບິ່ງອ່ານຄອມເມັນໃຫ້ແດ່ເດີ ຫາເທື່ອທັນໄດ້ຕອບ ຫາເທື່ອມີຄອມເມັນໃດໄປຕາມນັ້ນ. ວັນທີ 18 ເດືອນ 5 18 ເດືອນ 5 18 ເດືອນ 5 ແລ້ວເຫດການມັນເປັນຈັ່ງໃດ? ບອກເຫດການສູ່ຟັງແດ່. ເຫດການ ຫຍັງມາເຂົາເຈົ້າບໍ່ໄດ້ຍິນ. ເຫດການທີ່ເຂົາໄປຕິດເນາະ ຖ້າເຂົາໄປກະໄປເຮັດຄຳນີ້. ອືຮຶ ຕິດ ຢ່າຟ້າວໂທເຂົ້າມາເດີຄັບ ຜູ້ໃດກໍໄດ້ຢ່າຟ້າວໂທເຂົ້າມາ. FC ຈາກອຸບົນ ສຽງຊັດເຈນ ພາບຊັດເຈນ. ເຫັນສິວບໍ່ຄັບ? ຊັດເຈນດີບໍ່? ເຫັນໜວດເຫັນເຄົ້າບໍ່? ບໍ່ມີມີດໂກນເດ້ນີ້ ມີແຕ່ມີດອີໂຕ້ ມີແຕ່ຖາກອອກເລີຍ. ເອົາໄໝ? ເອົາມີດອີໂຕ້ມາຖາກອອກ. ເອົາ ເວົ້າໄໝ? ຮອດໃສລະ? ຮອດອັນຮູໂຕນັ້ນ ໄປເຈີຮູໃໝ່ເນາະ. ລາວສອງຄົນໄປເຫັນທຳອິດ ວ່າຊິໄປບ່ອນອັນເຂົາເຈົ້າໄປຕິດຫັ້ນແຫຼະ ສອງຄົນໄປຕິດຫັ້ນແຫຼະ. ພັດຫຼົງທາງ. ຫຼົງທາງລະໄປເຈີຮູໂຕນັ້ນ. ເພິ່ນບໍ່ໄດ້ຍິນສຽງ ຫຍັບເຂົ້າມາອີກ ເພິ່ນບໍ່ໄດ້ຍິນສຽງ. ລະວ່າຊິໄປຮູອັນບ່ອນເຂົາເຈົ້າສອງຄົນຕິດຫັ້ນ ຍັງບໍ່ທັນອອກຫັ້ນ. ໄປພັດຫຼົງທາງ. ໄປພັດໄປເຈີຄຸ້ມໂຕນັ້ນ ພັດບໍ່ມີໃຜເຮັດ. ລາວໄປເຮັດຜູ້ທຳອິດ. ລະບັງເອີນລະໄປເຮັດລະເຫັນເອົາຫຼາຍຫັ້ນແຫຼະ. ເຫັນເອົາຫຼາຍລະເຮັດໄດ້ສອງມື້. ສອງມື້ລະຊວນອັນອ້າຍນີ້ແຫຼະ ຄືອ້າຍນີ້ໄປ ໄປວັນທີ 18 ນະ ໄປຕອນແລງ. ປະມານ 5 ໂມງ. ໄປຮອດບ່ອນເຮົາຊິເຮັດຫັ້ນ 7 ໂມງ. 7 ໂມງ. 7 ໂມງເຊົ້າແມ່ນບໍ່? 7 ໂມງຕອນແລງ. ຕອນແລງ. ໂອ້ ປົກກະຕິກໍຄືໄປກາງຄືນ ແລ້ວກໍອອກມາຕອນກາງຄືນບໍ່ ປົກກະຕິ? ອອກມາຕອນເຊົ້າ. ໂອ້ ອອກມາຕອນເຊົ້າ. ອ່າຮະ. ອອກມາແລ້ວເຮົາເຮັດຢູ່ຫັ້ນ ແຕ່ຕອນມື້ເຂົ້າມາທຳອິດ. ອ່າຮະ. ເຮັດແຕ່ບ່ອນດຽວຫັ້ນແຫຼະ ຈົນໄປເຫັນອັນຊາຍແຮ່ຫັ້ນ. ມັນງາມ. ອ່າຮະ. ມັນງາມລະ ເຂົາເມືອໝົດລະ ເຮົາກັບອ້າຍຍັງຢູ່ຕໍ່ອີກມື້ໜຶ່ງ. ອືຮຶ. ເຮັດພໍຮອດ 3 ໂມງ ອ້າຍລະເມືອ ລະຊວນນ້ອງເມືອ ລະນ້ອງບໍ່ເມືອ. ອືຮຶ. ນ້ອງຍັງຢາກເຮັດ ມັນແຮ່ມັນງາມ. ອືຮຶ. ອັນນັ້ນຄືຢູ່ສອງມື້ແລ້ວເນາະ ບໍ່ໄດ້ອອກມາ. ແມ່ນ. ເພາະວ່າເຂົາໄປກິນນຳ. ເຂົ້າໝົດລະຕອນນັ້ນ. ເຂົ້າໝົດແລ້ວ. ບໍ່ ອ້າຍຫັ້ນອອກໄປລະເອົາເຂົ້າ. ອ່າຮະ. ອີກ ເຮັດຕໍ່ລະ ພໍດີອັນຈຸອ້າຍຄຳຫັ້ນແຫຼະ ສີ່ຄົນເຂົ້າມາ. ສີ່ຄົນນີ້ຕາມເຂົ້າມາທີຫຼັງ. ອ້າຍຄຳຫັ້ນມາແຕ່ຕອນເຮົາວັນທີ 18 ຫັ້ນ. ອ່າຮະ. ມາລະອອກເມືອຂາຍ. ອືຮຶ. ຂາຍລະຊວນທີມເຂົາເຈົ້າມາ. ມາລະສີ່ຄົນ ສີ່ຄົນເຂົາເຈົ້າທີມດຽວ ເຮົາລະຜູ້ໜຶ່ງ. ສຽງທາງມືດເບົາໄປຄັບ. ສຽງເບົາວ່າຊັ້ນ ຈໍໜ້າເຂົ້າມາ. ເອົາບັກກະໂຫຼບໍ່ພີ່ນ້ອງ? ໂລໂລ ເທສ. ເອົາກະປ໋ອງມາ ເອົາກະປ໋ອງມາເວົ້າໃສ່ກະປ໋ອງ. ເອົາ ເວົ້າຕໍ່. ລະໄປ ລະເຂົາບອກ ເຂົາເຮັດສີ່ຄົນເນາະ ລະຊິໄປເຮັດບ່ອນນ້ອງເຮັດຫັ້ນ. ລະນ້ອງບໍ່ຢາກໃຫ້ເຮັດ ເພາະວ່ານ້ອງເຮັດອັນ ແຕ່ຕອນເຂົ້າມາທຳອິດ. ວ່າເຫັນຊາຍແຮ່ອັນນັ້ນ ນ້ອງບໍ່ຢາກໃຫ້ເຮັດເນາະ ນ້ອງກໍຢູ່ຫັ້ນແຫຼະ ຢູ່ເຮັດຈົນວ່າເມື່ອຍ ບໍ່ມີແຮງຢາກກິນເຂົ້າ ຊິເມືອລະ. ອ່າຮະ. ຖາມໂມງນຳເຂົາເຈົ້າ ເພາະວ່າໄຟໂທລະສັບເຮົາກໍໝົດ ບໍ່ມີໂມງ. ອືຮຶ. ຖາມເຂົາເຈົ້າວ່າ ໂອ້ 2 ໂມງແລ້ວ ພໍດີນ້ອງກໍຮ້ອນຄຳຫັ້ນແຫຼະ ເອົາຄຳແລ້ວກໍເອົາຂີ້ມັນໜ້ອຍໜຶ່ງ ເສື້ອຖົງຢາງ. ອ່າຮະ. ໄດ້ຖົງຢາງນ້ອຍ ຖົງຢາງໜຶ່ງ ກຽມຊິເມືອແຫຼະ ເກັບເຄື່ອງເມືອ 3 ໂມງ ພໍດີເມືອຮອດບ່ອນ 3000 ເຂົາເຈົ້າໄປເຈີເຮົາຫັ້ນແຫຼະ ບ່ອນນ້ຳຖ້ວມຫັ້ນ. ອືຮຶ. ແລ້ວເມືອບໍ່ໄດ້. ອືຮຶ. ແລ້ວນ້ອງກໍບໍ່ຮູ້ແນວຊິເຮັດ ເມື່ອຍເດ້ ຢາກອາບນ້ຳກໍລົງອາບນ້ຳຢູ່ຫັ້ນ ໃສ່ເຄື່ອງ. ໄປຕາກ ຕາກແລ້ວກໍຊອກທາງເມືອ. ມີອາລົມຊັກຜ້າອີກ ຕິດຕາມ. ບໍ່ຄິດວ່າຊິຕິດ ແຕ່ຄິດວ່ານ້ຳມັນຊິລົງນະ. ບໍ່ຮູ້ພ້ອມວ່າຝົນຊິຕົກ. ບໍ່ຮູ້. ກໍບໍ່ ປົກກະຕິເຂົາກໍຕ້ອງເບິ່ງອາກາດກ່ອນເດ້ ປົກກະຕິຊິເຂົ້າຖ້ຳນີ້ ມັນກໍຕ້ອງຮູ້ວ່າພື້ນຖານແລ້ວນີ້ ຊ່ວງນີ້ມີຝົນບໍ່ ແມ່ນບໍ່? ອັນນີ້ບໍ່ໄດ້ສົນໃຈເລື່ອງນີ້ແລ້ວເນາະ. ບໍ່ ປົກກະຕິຕອນເຮົາໄປອັນ ຕອນຫຼັງຫັ້ນກໍຝົນຕົກແບບນີ້ກໍນ້ຳບໍ່ທັນມາ. ອ່າຮະ. ແບບນີ້ ແລ້ວມື້ນັ້ນບັງເອີນນ້ຳຖ້ວມ. ຖ້ວມແຕ່ສ່ຳນັ້ນ ບໍ່ມີຂຶ້ນບໍ່ມີລົງ. ສ່ຳນັ້ນເລີຍ. ຢູ່ສ່ຳນັ້ນຕະຫຼອດເລີຍ. ແມ່ນ. ອ່າຮະ. ເປັນຫຍັງຄືໄດ້ເລືອກໝ່ອງທີ່ຢູ່ ໝ່ອງທີ່ໄປຢູ່ນັ້ນ ເປັນຫຍັງຄືເລືອກໝ່ອງຫັ້ນ? ມັນຢູ່ໃກ້ ຫຼືວ່າເຫັນແລ້ວວ່າໃຊ້ງານໝ່ອງຫັ້ນປະຈຳໃນການນັ່ງພັກຜ່ອນ? ບໍ່ແມ່ນ ຄັນຄິດວ່າ ຄັນນ້ຳຊິຖ້ວມຊິໃຫຍ່ເນາະ ຊິຢູ່ໃສມັນກະຖ້ວມໄປໝົດ ບໍ່ລອດ. ອືຮຶ. ຕັດສິນໃຈຢູ່ຫັ້ນ ຄັນຄົນເຂົ້າມາຊອກເຮົາ ມັນກະຊິເຫັນເຮົາໄວ. ນີ້ຄືຄວາມຊຳນານພື້ນທີ່. ເຮົາຕັດ ເຮົາກະຊອກທາງເມືອຫັ້ນ ປີນເຂົ້າຖ້ຳຫັ້ນ ຂຶ້ນໄປສູງ ປະມານ 50-60 ແມັດ ທາງຕັນ. ທຳອິດມັນໃຫຍ່ໆ ເຮົາຂຶ້ນໄປລະນ້ອຍໆໆໄປລະ ບໍ່ມີທາງ ສອງສາມຖ້ຳເຮົາຂຶ້ນໄປນະ. ຂຶ້ນໄປແລ້ວກະເບິ່ງກະສາມມື້ແຫຼະ ບໍ່ມີແຮງ ເມື່ອຍແຫຼະ. ກັບໄປຢູ່ບ່ອນອັນເຂົາເຈົ້າໄປເຈີຫັ້ນແຫຼະ. ແປໜ້ອຍ ຟັງຮູ້ບ້າງ. ໄປຢູ່ແຕ່ຫັ້ນແຫຼະ ນອນຢູ່ຫັ້ນ ນ້ຳໝົດກໍໄປຕັກນ້ຳຢູ່ຫັ້ນກິນ. ໄປຢາກເຂົ້າໂຕຖົງຂະໜົມເກົ່າໂຕເຮົາກິນແລ້ວ ເຮົາກໍເລຍໝົດລະ ບໍ່ມີຫຍັງ ມີແຕ່ເຮົາເລຍ ເຂົາເຈົ້າບໍ່ໄດ້ເລຍ. ເລຍຫຍັງເກາະ? ຖົງຂະໜົມເກົ່າ. ຖົງຂະໜົມເກົ່າ. ໄດ້ເລຍຖົງຂະໜົມພີ່ນ້ອງ ໄດ້ເລຍຖົງຂະໜົມ ຖົງຂະໜົມເກົ່າ ເປັນຂະໜົມຂອງສີ່ຄົນນັ້ນບໍ່? ແມ່ນ ໄດ້ຂໍແບ່ງ ຂໍແບ່ງເຂົາເຈົ້າບໍ່? ເຂົາເຈົ້າວ່າຈັ່ງໃດ? ທຳອິດເຂົາເຈົ້າກໍໃຫ້ກິນລ້າໆຫັ້ນແຫຼະ. ເວລາມັນຊິໝົດແລ້ວ ຖາມກໍເຂົາເຈົ້າກໍບໍ່ໃຫ້ ແລ້ວຂໍແບ່ງ ຂໍຊື້ນຳ ເພິ່ນກໍໃຫ້. ໃຫ້ກໍບໍ່ໃຫ້ຫຼາຍ ໃຫ້ຖົງໜຶ່ງ. ເປັນຂະໜົມຫຍັງ? ຂະໜົມໝາ. ຂະໜົມໝາ. ຂະໜົມທິວລີ. ອໍ ຂະໜົມທິວລີ. ທິວລີ. ກິນເທື່ອດຽວໝົດເລີຍຫວາ ຫຼືວ່າແບ່ງກິນ? ເທື່ອດຽວ ເທື່ອດຽວ ເພາະວ່າກິນຫຼາຍ. ເຂົາເຈົ້າວ່າໜ້າຕາຄືກັນເລີຍວ່າ ພໍ່ກັບລູກ ຕາຍແລ້ວ. ອາຍຸຈັກປີເໝິດ? 23. 23 ເໝິດ 23 ອັນນີ້ 18 ເອງນີ້ 18 18. ຕໍ່ ການດຳລົງຊີບ ຢູ່ກິນຈັ່ງໃດ ມີຫຍັງກິນແດ່? ຍ້ອນອີກຮອບໜຶ່ງ. ມີແຕ່ເລຍຖົງຂະໜົມ ຕົວເຮົາກິນແລ້ວ ມີແຕ່ຄືນໜຶ່ງໝົດ. ເຮົາເລຍກິນໝົດ ແລ້ວເຂົາຢາກເຂົ້າ ແລ້ວເຂົາຊອກຊິເລຍ ແລ້ວບໍ່ມີແລ້ວ ເຮົາເລຍແຕ່ພີ້ຂຶ້ນໄປ ແລ້ວຮອດຫັ້ນໝົດຢູ່ຫັ້ນ ເຮົາກໍນອນຢູ່ຫັ້ນ. ເຂົາເຈົ້າເລາະຂຶ້ນຊິເລຍ ເບິ່ງເຮົານອນຢູ່ຫັ້ນ ເຮົາເລຍໝົດແລ້ວ. ເຂົາເຈົ້າຊິມາເລຍຂະໜົມນຳກັນ. ແມ່ນ ເພາະວ່າຕົວນັ້ນມັນຕິດອັນຕົວສີຂາວໆເດ້ ມັນຍັງຕິດຫຼາຍເດ້. ເຮົາເລຍເອົາໝົດ. ມັນກໍຫຼາຍຖົງອີກ ເຂົາຊື້ເປັນສອງສາມສົບນະ. ກິນໝົດແລ້ວເຮົາກໍນອນຢູ່ຫັ້ນ. ອາຈານຊ່ວຍຂະຫຍາຍຄວາມບາງຄຳໜ່ອຍ. ຫຍັງເກາະ? ຂະຫຍາຍຄວາມບາງຄຳ ບາງຄົນໄມ່ເຂົ້າໃຈ. ຄຳໃດ? ຄືເໝືອນຂະໜົມຫຼາຍຫຍັງ ຫຼາຍຫຍັງນະ? ຂະໜົມທິວລີ. ຂະໜົມແໝ ຂະໜົມປັງທິວລີທີ່ເຂົາຈັດເບກ. ບໍ່ ຄວາມໝາຍຫຼາຍຊົງຫຼາຍຫຍັງ. ບໍ່ ກໍຄືວ່າມັນຈະມີເສດຂະໜົມຕິດຢູ່ໃນຊອງ. ເພາະຖ້າກິນຂະໜົມໝົດແລ້ວເນີ້ຍ ມັນຫິວ ມັນບໍ່ມີຫຍັງກິນ. ມັນຄືຊັອກໂກແລັດຫັ້ນນະ. ສີຂາວ. ມັນມີເສດຂະໜົມປັງນະຕິດ. ກໍໄດ້ເລຍຖົງຂະໜົມດຳລົງຊີບ. ພໍໝົດຂະໜົມອັນນີ້ແລ້ວ ກິນຫຍັງບາດນີ້? ກິນນ້ຳ ແລ້ວກໍເລາະກິນອັນເຂົ້າເກົ່າ ໂຕມັນເຫຼືອ ເຮົາກິນຕອນເຮົາມາທີຫຼັງຫັ້ນ ປະມານກ່ອນເຮົາຊິຕິດຖ້ຳ ມັນຍັງເຫຼືອເອົາປະຢູ່ຫັ້ນ. ມັນແຂງ. ເຮົາກໍກິນ. ແລ້ວເປັນອັນເຂົ້າໜົມເຂົ້າຕົ້ມ ໂຕເອົາປະໃຫ້ເປັນຜີກິນຊີ້ນະ. ເກັບກິນເອົາໝົດ ເຮົາກໍຂໍນຳເຂົາ ຂໍກິນເອົາໝົດ. ອີ່ຫຍັງກໍບໍ່ເຫຼືອເລີຍ ໂຕປະໃຫ້ອັນເຈົ້າຖິ່ນເຈົ້າທາງເພິ່ນກິນ ກິນໝົດ. ໂອ້ ຍັງດີນະ ເອົາຂອງໄປໄຫວ້ເຈົ້າທີ່ເຈົ້າທາງພ້ອມ ກໍເລີຍຂໍເຈົ້າທີ່ກັບມາກິນອີກ. ດຽວມັນມີຂະໜົມຢູ່ນີ້ແລ້ວ ເວົ້າຈັ່ງນີ້ ເອົາຂະໜົມໄປຄືນເຈົ້າທີ່ເພິ່ນເດີ ຫາເທື່ອສອງຄົນຢູ່ຂ້າງໃນເພິ່ນເດ້ ເພິ່ນເອົາໄປຝາກກັນ. ຈັ່ງໃດຕໍ່ບາດນີ້ ກິນນ້ຳຫຍັງບາດນີ້? ກິນນ້ຳ ນ້ຳມັນກະສະອາດ ເພາະວ່າມັນເປັນອັນ ເປັນນ້ຳຢູ່ນີ້ລະເປັນຫາດ ໄປລະເປັນນ້ຳນີ້. ໄປເປັນຫາດ ນ້ຳໃສຫັ້ນແຫຼະ. ກະຕັກບ່ອນມັນສະອາດມາກິນ. ແລ້ວຕອນນັ້ນຮູ້ບໍ່ວ່າມີສອງຄົນຕິດຢູ່ຄືກັນ? ບໍ່. ບໍ່ຮູ້ ແລ້ວບໍ່ຮູ້ຈັກກັນວ່າ? ຮູ້ ເປັນອັນຄົນໄທບ້ານດຽວກັນນະ. ອໍ ສອງຄົນ. ແລ້ວກະບໍ່ໄດ້ມີສັນຍານຫຍັງເລີຍວ່າມີຄົນເຂົ້າມາຢູ່ໃນຫັ້ນຄືກັນ ແມ່ນບໍ່? ຮູ້ແຕ່ຫ້າຄົນ. ຮູ້ແຕ່ຫ້າຄົນທີ່ຢູ່ນຳກັນນັ້ນ. ແລ້ວຕອນຢູ່ນຳກັນເນີ້ຍ ສາມັກຄີກັນບໍ່? ຫ້າຄົນເນີ້ຍ ຢູ່ນຳກັນເນີ້ຍ ສາມັກຄີ. ສາມັກຄີດີ. ເຮົາໄດ້ນັ່ງລົມກັນ ໄດ້ນັ່ງຄຸຍກັນບໍ່ວ່າຈະເອົາຈັ່ງໃດ ຈະເຮັດຈັ່ງໃດ ຫາທາງອອກຈັ່ງໃດ ໄດ້ຄຸຍກັນບໍ່? ຄຸຍ. ວ່າຈັ່ງໃດ? ຫົວໜ້າທີມກະໄອ້ຄຳຫັ້ນແຫຼະ. ໂອ້ ມີຫົວໜ້າທີມດ້ວຍ. ເປັນຈັ່ງໃດ? ແລ້ວກະຊວນໄປເບິ່ງ ຊອກທາງເມືອ ຕາມຫ້ວຍນ້ຳຫັ້ນເນາະ ແຕ່ລະຫ້ວຍນ້ຳ ນ້ຳຈົນວ່າສຸດ ບໍ່ມີທາງໄປ ກັບມາ ໄປສະນ້ຳຫັ້ນ ນ້ຳບ່ອນມັນຄ້າງ ບ່ອນເຮົາ ອັນນັກປະດານ້ຳເພິ່ນມາເຫັນເຮົາຫັ້ນນະ. ເອົາຄຸໄປສະ ສະກະລົງໜ້ອຍໜຶ່ງ ບາດໜຶ່ງຂຶ້ນອີກຄືເກົ່າ. ເມື່ອຍກະນັ່ງໄປພັກ ພັກໜ້ອຍໜຶ່ງກະໄປຊອກທາງອີກ ເລາະຂຶ້ນຕາມຮູຫັ້ນແຫຼະ. ຄິດວ່າມັນຊິຊອດນີ້ຊອດນີ້ ຄິດວ່າເປັນບ່ອນເຮົາອັນເຄີຍໄປຊອກຢູ່ຫາກິນຊີ້ນະ ຄິດວ່າຊິຊອດ ໄປກໍບໍ່ສອດ. ເຮັດຈັ່ງໃດບາດນີ້ ໝົດກຳລັງໃຈບໍ່ ທໍ້ບໍ່? ກໍວ່າ ໂອ້ ຄັນບໍ່ມີຄົນມາຊ່ວຍກໍມີແຕ່ຕາຍ ຕາຍຢ່າງດຽວ. ອ່າຮະ ເປັນຫຍັງຄືຄິດວ່າຈະຕາຍ? ມັນບໍ່ມີເຂົ້າກິນ ໜາວ. ໜາວຄັກບໍ່? ເຂົ້າບໍ່ປານໃດ ອົດໄດ້. ອ່າຮະ ໜາວຫັ້ນ ບໍ່ໄຫວ. ໜາວແຮງ. ໜາວກັບເຢັນຊິມີຄວາມຕ່າງກັນຢູ່ຢ່າງໜຶ່ງ ລະຫວ່າງໜາວກັບເຢັນໃຫ້ນ້ຳໜັກທາງໃດກວ່າ? ເຢັນ. ເຢັນ. ແລ້ວພາກັນອາບນ້ຳຈັກເທື່ອບໍ່? ກໍມັນເຢັນເນາະ ຊິໄປອາບຈັ່ງໃດ? ແຕ່ນ້ຳບໍ່ໄດ້. ແຕ່ນ້ຳບໍ່ໄດ້. ມື້ນັ້ນຕອນເຂົາດູດນ້ຳອອກເນາະ ສູບນ້ຳອອກ. ມັນຊິອອກໄດ້ແລ້ວ ນ້ອງຄິດວ່າຊິອອກໄດ້ ແຕ່ວ່ານ້ອງບໍ່ຢາກຖືກນ້ຳ ເພາະມັນເປື່ອຍໝົດຕີນນະ. ຄິດວ່າຕື່ມອີກໜ້ອຍໜຶ່ງວ່າຈັ່ງຊິອອກ. ແລ້ວບຶດໜຶ່ງ ມັນຊິໝົດແລ້ວນະ ບຶດໜຶ່ງນ້ຳຂຶ້ນເຕັມອີກ ໂອ້ ທໍ້ເລີຍ. ອ່າຮະ ກັບຍ່າງເມືອໄປນອນ. ຈາກນັກປະດານ້ຳຫັ້ນແຫຼະ ເຂົາໄປເຫັນຕອນນ້ຳມັນ ເຂົາສູບມັນຊິໝົດແລ້ວມັນເຕັມອີກ. ເຂົາໝູ່ນີ້ແຫຼະ ນີ້ ເຂົາໝູ່ນີ້ແຫຼະ ເຂົາເດ້ ຢູ່ຫ່າງກັນຢູ່ແຄ່ບໍ່ຈັກແມັດຫັ້ນ ເວົ້າຫຍັງ ປະມານ 15 ແມັດ. ເພາະມື້ນັ້ນ ກ່ອນຊິຕັດສິນໃຈລົງໄປ ເຮົາໄປນັ່ງສວດມົນຢູ່ຫັ້ນ ກ່ອນຈະເລີ່ມປະຕິບັດການ 2 ຊົ່ວໂມງປາຍ ເຮົາສວດມົນຢູ່ຫັ້ນຊົ່ວໂມງໜຶ່ງ ຢູ່ກັນສອງຄົນກັບເລັ່ງ ເລັ່ງກໍຍ່າງຫຼິ້ນສາຍຢາງ ສູບນ້ຳອອກກ່ອນເນາະ ເລັ່ງສູບນ້ຳອອກ ກໍນັ່ງສວດມົນໄປ ເຮົາກໍອະທິຖານໄປວ່າ ໃຫ້ສຽງນີ້ ມັນໄປນຳທາງແດ່ເດີ ໃຫ້ສຽງນີ້ມັນໄປກ້ອງກັງວານ ໃຫ້ໄດ້ຍິນແດ່ເດີວ່າ ແຕ່ວ່າກໍຄືວ່າລະ ຖົງມັນໜາເນາະ ມັນເຊື່ອມກັນບໍ່ໄດ້. ນ້ຳມັນອັດເຕັມ. ແຕ່ວ່າຕອນປ່ອຍໂຕນັກດຳເຂົ້າໄປປຶບນີ້ ສຽງຖັງດັງຄຶ້ງຄຶ້ງ ເຮົາຮູ້ແລ້ວ ຂ່າວດີແນ່ເລີຍ ເຮົາຕັ້ງທ່າໄວ້ຖ້າເລີຍ ຈັ່ງໃດກໍພໍວ່າ ຈິງໆ ກໍຊ່າງມັນເຖາະ ເພາະມື້ນັ້ນເຮົາພໍ້ເຫຼັກໄຫຼເດ້ ກໍເຮົາກໍສວດໄປຊົ່ວໂມງໜຶ່ງ ຍ່ອຍລົງມາ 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 ກໍເລີຍເອີ້ນເລັ່ງໄປເບິ່ງ ເລັ່ງ ເຫຼັກໄຫຼ ສ່ອງໄຟເບິ່ງ ຫຶ ວ່າຊັ້ນ ອອກມາຈາກຮັງເດ້ ຍ່ອຍລົງມາສ່ຳຫົວນິ້ວໂປ້ນີ້ລະ ຢຳມ້າວມ້າວຢູ່ ກໍຍືດເຂົ້າຍືດອອກ ກໍຄຸຍກັບເລັ່ງ ລອງໃຈນະ ລອງໃຈມັນເບິ່ງ ເອົາບໍ່ເລັ່ງ ເພິ່ນນີ້ກໍຮູ້ສະໄຕເຮົາ ບໍ່ເອົາ ເພິ່ນນະ ເຮົາກໍເລີຍບອກເຈົ້າທີ່ເຈົ້າທາງມັນວ່າ ເຮົາບໍ່ເອົາເດ້ເຫຼັກໄຫຼ ເຮົາຊິເອົາທັງເຈັດຄົນນະຄືນ ເຮົາຂໍເອົາເຫຼັກໄຫຼຄືນໄປ ເຮົາບໍ່ເອົາ ເຮົາຊິເອົາຄົນນະຄືນ ມັນກະຢູ່ຫັ້ນຄືເກົ່າລະ ຫ້ອຍຍືດ ຍືດເຂົ້າຍືດອອກ ແລ້ວບາດນີ້ກະຈົນໄປພໍ້ຫັ້ນລະ ໃນຊົ່ວໂມງຕໍ່ມາ ກະຖືວ່າເປັນສັດຈະຕໍ່ກັນ ແຕ່ກະຢ່າເຂົ້າໄປເອົາ ບອກໄດ້ວ່າບໍ່ມີຜູ້ໃດທີ່ຈະສາມາດເອົາເຫຼັກໄຫຼຈາກຖ້ຳນີ້ໄດ້. ສັກສິດ. ແມ່ນ ແຕ່ອັນຄັນມື້ນັ້ນ ຖ້າເຮົາເອົາ ກໍຊິບໍ່ໄດ້ໝູ່ໂຕກັບອອກມາ ເຮົາຄິດວ່ານະ ກໍເລີຍອະທິຖານບອກວ່າ ເຮົາບໍ່ເອົາເດີເຫຼັກໄຫຼ ເພາະໂດຍປົກກະຕິສ່ວນຕົວແລ້ວເນີ້ຍ ເຮົາໄປຖ້ຳໃດກໍຊ່າງ ເຮົາໄປເຮັດ ເຮົາໄປວ່າແຕ່ເຮົາສວດໄດ້ໂລດ ແຕ່ເຮົາມັກເບິ່ງຊື່ໆວ່າເຫຼັກໄຫຼໝູ່ນີ້ ນ້ຳເຫຼັກໄຫຼໝູ່ນີ້ເປັນປະມານໃດ ປະມານໃດ ເຮົາບໍ່ເອົາ ເຮົາບໍ່ເອົາຈັກເທື່ອ ເພາະວ່າຄິດວ່າອີ່ຫຍັງກະບໍ່ດີສ່ຳຄຸນງາມຄວາມດີຢູ່ນຳຕົວເຈົ້າຂອງ ກໍເລີຍເລືອກທີ່ຈະບໍ່ເອົາ ໄປຖ້ຳໃດກໍພໍ້ເດ້ ພໍ້ດຸເຫຼັກໄຫຼນີ້ ກໍເລີຍອະທິຖານວ່າ ນີ້ລະ ຂໍເອົາຄົນກັບຄືນມາ ໃນຊົ່ວໂມງຕໍ່ມາກໍຈັ່ງໄປໄດ້ກັບຄືນມາ ເຮົາເຖິງໄດ້ພາໂຕຂຶ້ນມາອອກຈາກຖ້ຳເປັນອັນຄົນແລກ ມື້ນັ້ນ ອັນ ມຸດຖ້ຳແຄບໆມານຳກັນ ຜົມນຳໜ້າຕໍ່ໄປ ເພິ່ນຢູ່ຕົງກາງ ແລ້ວໃຫ້ນ້ອງອີກຄົນໜຶ່ງປິດທ້າຍ ເພິ່ນກໍເຈັບເນາະ ມັນກໍຊິເປັນ ມັນຊິມີຊ່ວງໜຶ່ງມັນເປັນຄ້ອຍລົງມາ ມັນສະໂລບລົງມາແມ່ນບໍ່ລະ ມັນຊິເປັນລື່ນໆແດ່ ໄອ້ສ່ວນຕົວນີ້ກໍຕິດຫຼິ້ນເດ້ ບໍ່ຢາກໃຫ້ເພິ່ນຄຽດຫັ້ນນະ ບໍ່ຢາກໃຫ້ເພິ່ນຄຽດ ແລ້ວກໍບໍ່ຢາກໃຫ້ຄົນໃນທີມຄຽດ ມື່ນສະໄລອອກມາ ກົ້ນມັນກໍໄປຟາດ ເຕ້ວ ຮ້ອງຕາຍຢູ່ໃນຖ້ຳ ຢູ່ໃນຖ້ຳ. ຢູ່. ເຮັດງານມັນກໍຄຽດເນາະ. ຊີຣຽສຫຼາຍມັນກໍບໍ່ດີ. ແຕ່ຢູ່ໃນຍິນສຽງເຄາະຕະຫຼອດ. ໄດ້ຍິນສຽງເຄາະຕະຫຼອດ. ແຕ່ວ່າເຮົາເຄາະສົ່ງສັນຍານວ່າ ບໍ່ມີໃຜຕອບ. ຍິນຫຼາຍມື້ແລ້ວ. ແລ້ວເຮົາເຄາະ ເຄາະ ເຄາະ ເອົາ ເຂົາຄືບໍ່ເຄາະຕອບ? ບັດເຂົາເຄາະເຮົາຍິນດີ. ຮະ? ຍິນຕະຫຼອດເລີຍ. ມີຄົນເຄາະຕະຫຼອດ. ເວົ້າຄວາມຝັນສູ່ຄົນເບິ່ງ ຜູ້ຟັງເບິ່ງແດ່ວ່າ ຝັນວ່າຈັ່ງໃດ? ຄວາມຝັນຫັ້ນ ທຳອິດ ຕົວເຮົາໄປຫັ້ນແຫຼະ ຕົວເຈີອັນຂຸມແຮ່ຫັ້ນ ບໍ່ມີໃຜເຮັດເນາະ ເຮົາລະຫ່ວງຊີ້ນະ. ຢາກເປັນເຈົ້າຂຸມຊັບຫັ້ນນະ. ແລ້ວເຂົ້າຝັນເຮົາ. ເຂົ້າຝັນລະເປັນອັນຜູ້ຊາຍຜູ້ໜຶ່ງ. ໃຫຍ່ ສູງ ດຳ ແລ້ວກະເປັນເມືອງໃຫຍ່ ເມືອງບາດານຫັ້ນແຫຼະ ມີຜູ້ຍິງໝົດ ແຕ່ນັ້ນຜູ້ຊາຍຜູ້ດຽວ. ແລ້ວຜູ້ຊາຍລະວ່ານຳເຮົາ ເພິ່ນກະບໍ່ຮ້າຍ ວ່າດີ. ວ່າສຸເຈົ້ານີ້ມານີ້ ສຸເຈົ້ານີ້ມາເຮັດຜິດ. ບໍ່ໃຫ້ສຸເຈົ້າອອກແລ້ວ ຊິໃຫ້ສຸເຈົ້າຢູ່ນີ້. ເຂົາບໍ່ໃຫ້ອອກ. ແລ້ວເຮົາຂໍວ່າ ຂໍຊະ ຈັ່ງໃດກະຜິດໄປແລ້ວ ຂໍ ຊິບໍ່ເອົາຫຍັງ ຄຳເຮົາກະຊິສົ່ງຄືນ. ວ່າເຮົາໄປເຮັດຂຸມຊັບນີ້ກະ ເຮົາວ່າເປັນເຈົ້າແລ້ວ ຊິສົ່ງຄືນໃຫ້ໝົດ. ເຮົາບໍ່ເອົາຫຍັງ. ຂໍແຕ່ຊີວິດເຮົາກັບຄືນ. ເພິ່ນວ່າບໍ່ໄດ້ ຈັ່ງໃດກໍບໍ່ໄດ້. ຕ້ອງຢູ່ນີ້. ເຂົາຊິເອົາໃຫ້ຢູ່ເຝົ້າຖ້ຳເລີຍແມ່ນບໍ່? ແມ່ນ. ຄົນອື່ນຝັນບໍ່? ບໍ່ອີ ອີກໍຝັນ. ຝັນຄືກັນ. ຝັນວ່າຈັ່ງໃດ? ຝັນຄືນ້ອງນີ້ແຫຼະ. ຝັນແບບດຽວກັນເລີຍ. ຕອນໂຕຝັນແລ້ວ ໂຕໄດ້ເວົ້າສູ່ຜູ້ອື່ນຟັງບໍ່? ຍັງ. ຍັງ. ແຕ່ກໍກາຍເປັນວ່າຝັນແບບດຽວກັນ ແລ້ວກໍບໍ່ໄດ້ເວົ້າສູ່ກັນຟັງ ແຕ່ກໍຝັນຕົງກັນ. ເຂົາຊິເອົາໄວ້. ຝັນອັນນັ້ນອີກ. ຝັນວ່າຈັ່ງໃດ? ຝັນແລ້ວນ້ອງກໍຂໍອີກແຫຼະ ຂໍເອົາແຕ່ຊີວິດ ຢາກສົ່ງຄືນໃຫ້ໝົດ. ມື້ນັ້ນໂຕນ້ອງອັນຝັນອັນຄືນທຳອິດຫັ້ນ ແຮ່ໂຕນ້ອງໄດ້ຫັ້ນ ນ້ອງເອົາອັນໄປຂຸດຂຸມ ແລ້ວເອົາປະ ແລ້ວນົບເຈົ້າຖິ່ນເຈົ້າທານຫັ້ນວ່າ ເຈົ້າບາດານ ທໍລະນີ ຂໍສົ່ງຄືນ ຊິບໍ່ເອົາຫຍັງແລ້ວ. ຂໍແຕ່ຊີວິດ. ແລ້ວນອນລະຝັນ ຝັນລະເຂົາວ່າ ເມືອໄດ້. ລະຄຳຫັ້ນກະເອົາເມືອໄດ້ວ່າຊີ້. ເມືອໄດ້ເຮົາກະບໍ່ໃຫ້ເຂົາຟັງ. ເຮົາບໍ່ເອົາລະຄຳຫັ້ນ. ຂຶ້ນມາ ເຂົາເຈົ້າກະເອົາຮ່ວມກັນຫັ້ນແຫຼະ. ຮ່ວມກັນເລີຍ.